ມາ ກັບເຂົ້າມາຮຽນຮູ້ກ່ຽວກັບ Assignment Operator in Python ໝາຍຄວາມວ່າຕົວດຳເນີນການໃນການກຳນົດຄ່າ, ຕົວດຳເນີນການໃນກຳນົດຄ່າໃນໂປຣແກຣມ Python ໂຕນີ້ ຫຼາຍຄົນກໍຈະຮຽນໄປເຮັດຫຍັງ ແລະກໍສົງໄສ. ສິ່ງທີ່ວ່າມັນແຕກຕ່າງຈາກອັນທີ່ວ່າ ນັ້ນກໍຄືວ່າການຄຳນວນທາງຄະນິດສາດທົ່ວໄປພື້ນຖານ ບວກ ລົບ ຄູນ ຫານ ຫຍັງຕ່າງໆ ແຕ່ໂຕນີ້ມັນຈະເພີ່ມເຂົ້າມາ ນັ້ນກໍຄືວ່າມັນຈະມີເລກເທົ່າກັບທາງທ້າຍ ໝາຍຄວາມວ່າເຮົາສາມາດກຳນົດຄ່າໄດ້ ແລ້ວມັນຈະມີຄຳຕອບ ແລະກະຄຳຖາມຕາມເຂົ້າມາວ່າ ເອົາໄປເຮັດຫຍັງ? ເອົາໄປໃຊ້ເຮັດຫຍັງ? ໃນທີ່ນີ້ ໂຕນີ້ເອົາໄວ້ໃຊ້ໃນກໍລະນີຢ່າງເຊັ່ນວ່າ ໃນອົງກອນທະນາຄານ, ໃນການສ້າງເກມ, ໃນການລະບົບຖານຂໍ້ມູນ, ຢ່າງເຊັ່ນວ່າທະນາຄານ, ຢ່າງເຊັ່ນວ່າ x ແມ່ນເງິນທຶນ, 5 ແມ່ນດອກເບ້ຍ, x 5 x ເທົ່າ 5 ເງິນທຶນ, x ບວກ 3 ໝາຍຄວາມວ່າຕົ້ນທຶນບວກດອກເບ້ຍ, 5 ບວກ 3 ເປັນເທົ່າໃດ? ກໍເປັນ 8. ລົບເດ ດອກເບ້ຍຕິດລົບ, ລົບອາດຈະບໍ່ແມ່ນ, ບາງເທື່ອກໍອາໄສໃນນາມເກມກໍໄດ້ຄືກັນ, ຢ່າງເຊັ່ນວ່າມີເກມຕໍ່ສູ້ຕິດລົບເຂົ້າໄປ ລົບ 2 ລົບ 3 ຄູນເດ ຄູນ 4 ຢ່າງເຊັ່ນວ່າໄດ້ພະລັງເພີ່ມເຂົ້າມາເປັນຄູນ 4. ອັນນີ້ກໍເປັນການກຳນົດຄ່າຢູ່ໃນໂປຣແກຣມ Python. ໂຕນີ້ກໍເຊັ່ນດຽວກັນ ຫານເດ ຫານປົກກະຕິ, ຂີດສອງຄັ້ງ ໝາຍຄວາມວ່າຫານເອົາເລກຖ້ວນ, ເປີເຊັນ ໝາຍຄວາມວ່າຫານເອົາ ບໍ່ເອົາ ເອົາຕົວເສດ, ຄູນ ໝາຍຄວາມວ່າຕົວເລກຍົກກຳລັງ. ຫຼັງຈາກທີ່ເຮົາຮູ້ແລ້ວ ເຮົາມາເບິ່ງກ່ຽວກັບຕົວຢ່າງ ເພື່ອໃຫ້ເຮົາເຂົ້າໃຈພາບ ເຫັນ ເຂົ້າໃຈຢ່າງຈະແຈ້ງຫຼາຍຂຶ້ນ. x ເທົ່າ 10 y ເທົ່າ 2 x ເທົ່າ 10 y x ບວກ y ໄດ້ເທົ່າໃດ? ອັນນີ້ເປັນເຄື່ອງໝາຍດາວ ຕົວນີ້ໄວ້ເພື່ອເປັນຄຳອະທິບາຍເນາະ. ອັນນີ້ເປັນອະທິບາຍເພື່ອໃຫ້ເຮົາເຂົ້າໃຈເຫັນຫຼັກການໃນຕົວຢ່າງຕາຕະລາງທີ່ຜ່ານມານີ້ເນາະ. ເຮົາກໍຊິງົງບວກເທົ່າກັບ ໃນຕົວເລກເຮົາຮຽນຜ່ານມາມັນບໍ່ມີ, ແຕ່ໃນພາສາ Python ອັນນີ້ມັນມີຄວາມໝາຍ. ອັນນີ້ແມ່ນຄວາມໝາຍຂອງມັນ. ນັ້ນ ຕົວນີ້ໝາຍຄວາມວ່າອັນນີ້ເປັນຄວາມໝາຍຂອງມັນ. ແຕ່ການໃຊ້ຄຳສັ່ງແມ່ນຕົວນີ້. ເລກລົບເດເປັນແນວໃດ? ເລກລົບກໍຄືກັນ x ລົບ y x ລົບເທົ່າກັບ y ນີ້ ຄຳຕອບ x ແມ່ນ 10 y ແມ່ນ 2 10 ລົບ 2 ເຫຼືອ 8 ຊິ ອັນນີ້ແມ່ນຄຳຕອບເນາະ. ຕົວເລກຄູນເດ x ເທົ່າ 10 x ຄູນເທົ່າກັບ y ໝາຍຄວາມວ່າຄຳຕອບແມ່ນ 20. ຕົວເລກຫານ 10 x ລົບ ຂໍໂທດ x ຫານເທົ່າກັບ y ໝາຍຄວາມ 5.0 ສອງຂີດຕົວນີ້ໝາຍຄວາມວ່າເອົາເລກຖ້ວນ, ເປີເຊັນ ໝາຍຄວາມວ່າເອົາຕົວເສດ, 10 ຫານ 2 ໄດ້ 0. ຕົວເລກຍົກກຳລັງ 10 ກຳລັງ 2 ແມ່ນຄຳຕອບແມ່ນ 100. ຫຼັງຈາກທີ່ເຮົາເຫັນແລ້ວ ເຮົາມາເບິ່ງພາກປະຕິບັດນຳກັນ ເພື່ອໃຫ້ທຸກຄົນໄດ້ເຂົ້າໃຈແຈ້ງ ແລະ ກະງ່າຍຂຶ້ນ, ເພາະວ່າເຮົາບໍ່ໄດ້ຮຽນແຕ່ທາງທິດສະດີ, ເຮົາຕ້ອງເບິ່ງພາກປະຕິບັດໄປນຳກັນ. ເຮົາມາຊ້ອມເຮັດເນາະ. x ເທົ່າກັບ 10 y ເທົ່າກັບ 2 ເປັນ double quote ຄືເກົ່າເນາະ, ກົດ F ກົດເຄື່ອງມື run ເທົ່າກັບ y ກົດ save run ເບິ່ງ ຄຳຕອບແມ່ນ 12 x ບວກ y. ເພື່ອເປັນການປະຢັດເວລາ, ສົມມຸດວ່າ x ລົບ y ເດ ຄຳຕອບມັນແນວໃດ? x ລົບ y ໃນພາກທິດສະດີ ຄຳຕອບ ກົດ control save run model ຄຳຕອບແມ່ນ 8 ຄືເຮົາເຮັດໃນຜ່ານມາຫັ້ນແຫຼະ ບວກ ລົບ ຄູນ save run model ຄຳຕອບແມ່ນ 20. ຫານເດ ລອງຫານເບິ່ງ save F5 ຄຳຕອບແມ່ນ 5.0. ເບິ່ງມັນເຫັນໄດ້ງ່າຍຂຶ້ນເນາະ. ຖ້າຫານສອງເທື່ອເດ ຫຼາຍຄົນຈະໄປສັບສົນເດີ, ອັນນີ້ເປັນຄຳຕອບ ເປັນສູດອະທິບາຍຊື່ໆ. ກົດ F5 run ນີ້ ມັນຈະແຕກຕ່າງກັນ 5 ຫານສອງໂຕ, ອັນນີ້ 5.0 ອັນນີ້ໄດ້ 5 ໝາຍຄວາມວ່າເຮົາເອົາເລກຖ້ວນ ບວກ ລົບ ຄູນ ຫານ ເລກຍົກກຳລັງ. ຄຳອະທິບາຍນັ້ນກໍຄືເຮົາໃຊ້ຄຳສັ່ງ comment ຫັ້ນເນາະ ໃນຕົວສີແດງນີ້ ກົດຕົວ control save S F5 ນີ້ແມ່ນ 100 ເນາະ. ອັນນີ້ສຳລັບສູດ ແລະ ວິທີຕົວນີ້ ເຮົາທຸກຄົນສາມາດເອົາໄປໝູນໃຊ້ ປັບໃຊ້ໃນທະນາຄານ ຫຼື ປັບໃຊ້ໃນເກມ. ຢ່າງເຊັ່ນວ່າທະນາຄານ ນັ້ນກໍຄືອັດຕາດອກເບ້ຍເງິນຕົ້ນແມ່ນ x ດອກເບ້ຍແມ່ນ 2 ເບາະ ອີ່ຫຍັງຕ່າງໆ ເຂົ້າໃນລະບົບຖານຂໍ້ມູນ. ເພາະວ່າພວກນີ້ເຮົາສາມາດປະມູນໃຊ້ໄດ້. ນັ້ນກໍຄືຈົບແລ້ວເນາະ ກ່ຽວກັບພາກທິດສະດີ ແລະ ປະຕິບັດ ກ່ຽວກັບການໃຊ້ຄຳສັ່ງ assignment operator ໃນໂປຣແກຣມ Python ເນາະ. ລາກ່ອນ ແລ້ວພົບກັນໃໝ່.